ບ້ານພວກນ້ອງເອີ້ນຜັກກູດແນວ ຜັກອີ່ຫຍັງ ແນວໃດ? ຮະ? ກະຕອນ ກະຕອນ. ມາເກັບຜັກກູດພີ່ນ້ອງ. ບັດນີ້ບ້ານພະເຈົ້າເອີ້ນເຫັດອີ່ຫຍັງນີ້? ເຫັດຫູໜູນີ້ ຈີຕອນ ຈີຕອນ. ຮະ? ມີປີງ? ໂອ້ຍ ຕາຍແລ້ວ ມີປີງນຳພີ່ນ້ອງ. ມີແນວຢູ່ແນວກິນຢູ່ພີ່ນ້ອງ ຕາມຫ້ວຍຕາມຮ່ອງນີ້. ເກັບຜັກນອກ. ນີ້ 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 ແຮງງາມນີ້ ນີ້. ແຕ່ວ່າລວກຈ້ຳແຈ່ວນະ ໂອ້ຍ ນີ້ກໍເຮັດຊຸບນີ້ຄັກເດ້ນີ້ ເຮັດຊຸບນີ້ ເປັນບໍ່ເຮັດຊຸບ? ຜູ້ໜຶ່ງບໍ່ສະບາຍ. ຮະ? ຜູ້ໜຶ່ງບໍ່ສະບາຍ ຜູ້ໜຶ່ງບໍ່ສະບາຍ ບໍ່ສະບາຍແຕ່ວ່າເຊົາແລ້ວ. ໂອ້ ຜູ້ນີ້ບໍ່ສະບາຍແລ້ວກໍເຊົາ. ໂດຍ ຜູ້ໜຶ່ງອີກ ຜູ້ໜຶ່ງອີກ. ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະຢູ່ກັບບ່າວໂກ ແລ້ວກະນ້ອງເດີມ. ສະບາຍດີນ້ອງເດີມ ນ້ອງສາລີ ສະບາຍດີແດ່. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ແລ້ວກະສະບາຍດີນ້ອງຮານ. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂດຍ ໄປພີ່ນ້ອງ ມື້ນີ້ຢາກໃຫ້ນ້ອງທັງສອງຄົນພາບ່າວໂກໄປຫາແນວຢູ່ແນວກິນເນາະ ຫາຜັກຫຍ້າ ແລ້ວໄປຕັກນ້ຳຕາມຫ້ວຍເນາະ ເພາະວ່າມັນມີຫ້ວຍທາງບ້ານເຂົາເຈົ້າ. ບັນຍາກາດຍາມແລງເດີພີ່ນ້ອງເດີ. ປາໂທ້ ບໍ່ອັດບໍ່ເນາະ ປະຕູນະ. ໂອ້ ບັນຍາກາດຍາມແລງພີ່ນ້ອງເອີຍ. ມາຖ່າຍຫ້ວຍທີ່ວ່ານ້ຳສ້າງ ທີ່ວ່າບ່າວຕຽງລາວຂຸດທີມງານມື້ນັ້ນເນາະ. ນີ້ລະຫ້ວຍ ເພາະມັນມີຫ້ວຍຕາມນີ້. ປາໂທ້ ເລາະຕາມຫ້ວຍນີ້ຂຶ້ນໄປ. ອຶບ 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 ວ້າວ ມັນກໍມີຢູ່ບໍ່ ຜັກກິນ ຜັກອັນນີ້? ມີ ຄັນໄປໄກພຸ້ນ ແຖວນີ້ບໍ່ມີລະ. ແຖວນີ້ບໍ່ມີບໍ່? ບໍ່. ນ້ຳສ້າງ ລອງໄປຫາຜັກກ່ອນບໍ່? ເລາະຕາມຫ້ວຍນີ້ໄປ ຈັກໜ້ອຍຈຶ່ງມາຕັກນ້ຳ. ຄົງຊິໄກພຸ້ນ. ພີ່ນ້ອງ ດຽວເຮົາເລາະຫາຕາມຫ້ວຍນີ້ຂຶ້ນໄປ ໄປຫາແນວຢູ່ແນວກິນ ໄປ. ຖືໃນຕີກະຄຸ ເອົາກະຄຸອັນໜຶ່ງນີ້ ເອົາກະຄຸແດ່ອັນໜຶ່ງໄປ. ໂອ້ໂທ້ ບັນຍາກາດຍາມແລງພີ່ນ້ອງ. ທາງນ້ອງເພິ່ນຫາຢູ່ແນວຢູ່ແນວກິນ ໄປເລາະໄປກ່ອນເລີຍ ໄປນຳກ່ອນ. ຫາແນວຢູ່ແນວກິນພີ່ນ້ອງ ຕາມຫ້ວຍ ວິຖີຂອງຊົນເຜົ່າ. ໂອ້ໂທ້ ພຸ້ນແຫຼະ ເຮືອນນ້ອງເດີມ ເຮືອນນ້ອງສາລີຢູ່ຫັ້ນແຫຼະ. ເພາະວ່າບ່າວໂກລືມແຮງພີ່ນ້ອງ ເພາະວ່າຖ່າຍແຕ່ນ້ອງເດີມ ເພາະວ່າບໍ່ສູ້ໄດ້ຖ່າຍນ້ອງສາລີ ຈື່ແຕ່ຊື່ນ້ອງເດີມ ເພາະໄປຫານ້ອງເດີມຫຼາຍເທື່ອ. ຮອດນ້ອງເດີມບໍ່ ຫຼົງຊື່ແລ້ວອັນນີ້. ຫາຜັກກູດຜັກອັນນີ້ນີ້ເດີ. ໂອ້ ຫ້ວຍ ເປັນຫ້ວຍບ້ານເຂົາເດີພີ່ນ້ອງເດີ. ໃນຫ້ວຍນີ້ກໍມີປາຢູ່ບໍ່? ປາໂຕນ້ອຍ ໆ ປາຄໍ່ປາກັງເນາະ. ອໍ ປາຄໍ່ປາກັງປາອັນນີ້ນີ້ແຫຼະ. ຍັງທໍ່ນ້ຳບໍ່ນີ້? ໂອ້ ເດ້ ຜັກກູດ. ຜັກກູດ. ບ້ານພວກນ້ອງເອີ້ນຜັກກູດແນວ ຜັກອີ່ຫຍັງ ແນວໃດ? ຮະ? ກະຕອນ ກະຕອນ. ມາເກັບຜັກກູດພີ່ນ້ອງ. ເກັບຜັກກູດເດີພີ່ນ້ອງເດີ. ທາງບ້ານນ້ອງ ກະຕອນບໍ່? ກະຕອນ ກະຕອນ. ໂອ້ ເກັບຜັກ ແມ່ນບໍ່ຫັ້ນນະ? ຫາແນວຢູ່ແນວກິນ ຕາມວິຖີຊົນເຜົ່າ ຫຼືວ່າຊົນນະບົດພີ່ນ້ອງ ຫາແນວກິນ. ອັນນັ້ນສົງໄສບໍ່ແມ່ນແລ້ວ ອັນນັ້ນ ຕົວນັ້ນຫັ້ນ ອັນແມ່ນ ແມ່ນ ຕົວນັ້ນໜ້າຈະບໍ່ແມ່ນຫັ້ນ. ແມ່ນ ຕົວນັ້ນນະບໍ່ແມ່ນ. ຕົວນີ້ມີບໍ່ແມ່ນ. ແມ່ນ. ຕາມຫ້ວຍເດີພີ່ນ້ອງເດີ. ໂອ້ ຈັກຖືກຫຼືບໍ່ຖືກແຫຼະ ພີ່. ໜ້າຈະມີປາຢູ່ເນາະ ຕາມຫ້ວຍນີ້. ເກັບເບິ່ງນັ້ນກໍໄດ້. ວ້າວ ມາເກັບຜັກກູດພີ່ນ້ອງ. ໂອ້ ນ້ຳນີ້ໄຫຼ ໄຫຼຕະຫຼອດປີເລີຍບໍ່ ນ້ຳນີ້? ໂອ້ ຄູ່ປີເລີຍ ໄຫຼຕະຫຼອດປີເລີຍ. ອຶບ ນີ້ພີ່ນ້ອງ ເກັບຜັກກູດກິນ ນີ້ ພານ້ອງສາລີມາເກັບຜັກກູດ. ໂອ້ ອ້າຍນີ້ເຄີຍກິນບໍ່? ຮະ? ອ້າຍເຄີຍ ເຄີຍ ເຄີຍ. ແຊບບໍ່? ໂອ້ ແຊບຢູ່ ລວກແລ້ວຈ້ຳແຈ່ວ ເຮັດແຊບກິນແຊບ ລວກຈ້ຳແຈ່ວເນາະ. ອຸ້ຍ ໂດຍ ນັ້ນແລ້ວ ຜັກກູດນີ້. ມາເລາະເກັບຜັກກູດ. ກະມີແນວຢູ່ແນວກິນຢູ່ພີ່ນ້ອງ ຕາມທຳມະຊາດ. ເຂົາວ່າລົງຫ້ວຍກະໄດ້ປາ ລົງນາກະໄດ້ເຂົ້າ. ໝາກອີ່ຫຍັງນີ້ ຈັກບໍ່ເຄີຍກິນມື້ນີ້ ພີ່. ເຄີຍ. ໝາກອີ່ຫຍັງ? ພາສາ ເຄີຍກິນຊະບໍ່? ເຂົາບໍ່ກິນຕິ? ພາສາພວກເຂົາເອີ້ນວ່າ ປີແລກະລາງ. ຈ້າ. ປີແລກະລາງ ແຕ່ຍັງບໍ່ທັນໄດ້ສຸກ. ເຄີຍກິນບໍ່? ເຄີຍ. ເຄີຍ ຄັນວ່າສຸກກໍກິນ. ຍັງບໍ່ທັນໄດ້ສຸກ. ປີແລກະລາງ. ຖ້າມັນສຸກມັນເປັນແນວໃດ? ສີ ສີແບບນີ້ ບໍ່ຈັກສີຫາ. ໂອ້ ສີເຫຼືອງເນາະ. ໂດຍ. ຖ້າມັນສຸກມັນຊິເປັນສີເຫຼືອງ ມີສີແດງ. ສີແບບນີ້. ໂອ້ ນ້ຳມັນຈະເລິກເດ້ ແຖວນີ້ໜ້າຈະມີປາໃຫຍ່ຢູ່. ຮຶບ ຮະ ຮະ ຮະ. ມີປາຢູ່ຕາມຫ້ວຍ. ຕອນເດັກນ້ອຍດຸ ໃຫຍ່ມາເລີຍຂີ້ຄ້ານ. ໄປໄດ້ບໍ່ລະ? ນ້ອງກໍເຄີຍຫາປາຢູ່ບໍ່? ນຳອ້າຍຂ້ອຍ ແຕ່ວ່າລາວໄປວຽງນຳແມ່ສາລີແລ້ວ. ໂອ້ ແລ້ວໄປເຮັດວຽກຢູ່ວຽງບໍ່? ໂດຍ. ຫາປາດຸເພິ່ນນະ ຫານຳກັນ. ເລິກບໍ່? ອະດີດ ເຈົ້າໃຄແນ່ຊິຂ້ອຍສອງຫອຍ ເກັບ ມີຫອຍຊະບໍ່? ມີ. ໂອ້ ໃສ່ ໃສ່ ໃສ່. ໂອ້ ຫອຍປາກວາງ ຫຼືວ່າຫອຍເຊີຣີພີ່ນ້ອງ. ໂອ້. ໂອ້ ເລິກເດ້ນີ້. ນີ້ມັນບໍ່ເລິກແລ້ວ ໄປໂລດ. ໄປ ໄປຊັ້ນນະ ສົງກໍບໍ່ຢ້ານນັ້ນເດ້. ບອກໃຫ້ໃສ່ເສັ້ນ. ໂອ້ ພີ້ ນ້ຳຈົນຮອດຫົວເຂົ່າພຸ້ນ. ໂອ້ ໂອ້ ນ້ຳຮອດຫົວເຂົ່າພຸ້ນເນາະ. ໂອ້ ສຽງຮັງໜູເບິດນີ້ ພຸ້ນນະ. ເຮີ້ຍ ເຫັດອີຫຍັງນັ້ນ ເຫັດອີຫຍັງນະ? ໃສ? ຫັ້ນເດ້ ຫັ້ນເຫັດ ກິນໄດ້ບໍ່? ນັ້ນ ເຫັດ ເຫັດບໍ່ຮູ້ຊື່ ຄັນກິນນີ້ຕາຍເດ້. ຄ່ອຍໆເດີ ເຄີຍເຫັນປາ ເຫັດປ່າ ແຕ່ບໍ່ເຄີຍກິນ. ອໍ ຄືໃນຄືວ່າເຫັດປ່າ ຈູ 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 ມັນແມ່ນວ່າເຫັດປ່າ. ອັນນີ້ເຫັດຫູໜູເນາະ. ເຫັດຫູໜູ. ອໍ ຫູໜູ. ບັດນີ້ບ້ານພະເຈົ້າເອີ້ນເຫັດອີຫຍັງ ອັນນີ້ ເຫັດຫູໜູນີ້? ຈີຕອຣ. ຈີຕອຣ. ໂດຍ. ເອົາ ເລີຍແກງກັບບົດເພງທາງເທິງ ຫາປາ ຫາແນວຢູ່ແນວກິນ. ໂທ້ ບ້ານນ້ອງກະຄວາມອຸດົມກະມີເດີພີ່ນ້ອງເດີ ມາຫາປາຕາມອັນນີ້ ພານ້ອງໆມາຫາປາ. ນີ້ໃສ່ຊຸດກິລາຢູ່ ແຕ່ວ່າ ຖ້າມີມອງເນາະ ໃສ່ມອງເນາະ. ຖ້າວ່າມີມອງ ໃສ່ມອງແຖວນີ້ ຄັກຢູ່ເດ້ລະ ຍາມ ຮະ? ມີປີງ. ໂອ້ຍ ຕາຍແລ້ວ ມີປີງນຳພີ່ນ້ອງ. ໂອ້ ພໍດີຫັກເບິດລົງເບິດ. ມີຫອຍອີກ. ອຸ້ຍ ອຸ້ຍ ຄືບໍ່ຍ່າງທາງລຸ່ມນີ້ເລິກບໍ່? ບໍ່ເລິກ ບໍ່ເລິກ ແຕ່ຢາກຂຶ້ນ. ໂອ້ຍ ໃສ່ເສັ້ນເລີຍ. ໂອ້ຍ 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 ໄປທາງ ໂອ້ຍ ໂອ້ຍ ໂອ້ຍ. ໃສ່ເສັ້ນ. ມັນເຫັດອີຫຍັງນີ້? ຫູລະປົດອອກ ຢ່າສູ່ຈັບເດ້. ເຫັດລະເບີດ ເຫັດລະເບີດເດ້. ແມ່ນຄິວ. ເຫັດລະເບີດ ຄັນມັນໃຫຍ່ມັນ ຊິລະເບີດ. ເຈ້າ ເຈົ້າ. ໄປຄ່ອຍໆເດີ. ຄັນຮອດຢູ່ພຸ້ນ ມັນກະຫອຍມັນຫຼາຍ. ມີຫອຍນຳເນາະ. ໂດຍ. ຄິດວ່າຈະບໍ່ມີຫອຍ ມີຫອຍເຊີຣີນຳພີ່ນ້ອງເອີຍ. ອະປຶຕຶຕຶ ອຸບປາ ອຸຊາ. ພານ້ອງມາຫາແນວຢູ່ແນວກິນຕາມຫ້ວຍ ກໍມີປາຢູ່ດອກພີ່ນ້ອງເອີຍ ແຕ່ເຮົາບໍ່ມີມອງ ມອງນ້ອຍ ມອງປາຊິວເນາະ. ມອງປາຊິວພໍດີຢູ່. ພີ້ ໂອ້ໂທ້. ໜໍ່ໄມ້ກໍມີ ແຕ່ຍາມນີ້ກໍ ໜໍ່ໄມ້ກໍມີ ແຕ່ວ່າຍາມນີ້ບໍ່ທັນປົ່ງ. ຍາມຝົນພຸ້ນແຫຼະໜໍ່ໄມ້ຊິມີ. ໂອ້ໂທ້ ມາເກັບຜັກກູດ. ຈົນເບື່ອເລີຍເດ້ໜໍ່ໄມ້. ແມ່ນບໍ່? ຍາມມັນເນາະ. ໂດຍ. ຄັນວ່າຍາມມັນ ໜໍ່ໄມ້ຈົນເບື່ອເລີຍ. ຫັ້ນເດ້ ແມ່ນບໍ່ຫັ້ນ? ແຕ່ໜໍ່ໄມ້ ອັນນັ້ນນະ ເຮັດແກງໜໍ່ໄມ້. ກະມີແນວຢູ່ແນວກິນຢູ່ພີ່ນ້ອງ ຕາມຫ້ວຍຕາມຮ່ອງນີ້. ໄດ້ຕົວໃຫຍ່ແລ້ວ. ໃຊ່. ໂອ້ ນີ້ຕົວໃຫຍ່ແລ້ວ. ໃຫຍ່ສ່ຳບາດນີ້. ມາຫາ ກໍພໍໄດ້ກິນເນາະ. ໂດຍ. ກໍພໍໄດ້ກິນຢູ່ພີ່ນ້ອງ ກໍພໍໄດ້ກິນຢູ່ ຫອຍກໍມີ ເປັນຫ້ວຍນ້ອຍໆ ນີ້ ອາຫານນີ້ຄົບ ຄົບຊຸດ. ມີຫອຍປາກວາງຢູ່. ປາກວາງ. ທາງລາວເຮົາເອີ້ນຫອຍປາກວາງ ທາງບາງຄົນເຂົາຊິເອີ້ນຫອຍເຊີຣີ. ເພິ່ນເອີ້ນພາສາພວກເຂົາ ກລໍເດ້. ຫອຍຫັ້ນບໍ່? ໂດຍ ກລໍ. ກລໍ ກໍຄືວ່າຫອຍເນາະ ເຈົ້າເນາະ. ບັດກະປູເດ້? ອາຍໍ. ອາຍໍ. ໂດຍ ອາຍໍ. ກະປູນີ້ຄືອາຍໍ. ຄັນປາກະອາຊິວ. ອາຊິວ. ໃຫ້ບຸກ່ອນ. ໂອ້ ຊຸ ຕອນນັ້ນບໍ່ແມ່ນແລ້ວເນາະ ຕອນນັ້ນເນາະ. ອັນນີ້ເດ້ ດອກໃຫຍ່ໆ. ແມ່ນ ກິນຄືກັນຕະຫຼອດ. ໂອ້ ກິນກັນໄດ້ ນີ້ ກິນຄືກັນ ພໍຫານກິນ ນີ້ຈ້າ. ບໍ່ເອົາດີກວ່າ. ບໍ່ເອົາດີກວ່າ. ເຈົ້າເອົາບໍ່? ຄ່ອຍໆ ໂອ້ ເລິກບໍ່? ບໍ່. ນີ້ບໍ່ໄດ້ເປັນບໍ່ທາງນີ້? ຂ້ອຍຊິຂຶ້ນທາງນີ້ເລີຍນີ້. ຂຶ້ນໄດ້ບໍ່ທາງນີ້? ເອົາມາບໍ່? ດຽວຊິຂຶ້ນເນາະ. ເນາະ. ມັນທໍ່ອີ່ຫຍັງນີ້? ນ້ຳ ທໍ່ນ້ຳ. ນ້ຳທໍ່ນາບໍ່? ໂດຍ. ໂອ້ ທໍ່ນ້ຳ. ທໍ່ນ້ຳ ທໍ່ນາ. ໂດຍ. ໂອ້ຍ ຫັ້ນລະເດັກນ້ອຍ. ເຂົາກໍຫາກິນ ມັກກິນຫຍັງ? ຫາກິນ ຫາກິນແບບນີ້ຄືກັນ ນີ້ພໍຢູ່ພໍກິນ. ໄປກ່ອນເລີຍ. ໂອ້ ເຈົ້າ ພານ້ອງມາຫາປູຫາປາ ແຕ່ບໍ່ໄດ້ປາ ໄດ້ແຕ່ຜັກ ຫອຍຕົວໜຶ່ງ. ບໍ່ໄດ້ຫຼາຍ. ໄດ້ຫອຍ. ປີຫາເລາະມາແຕ່ລຸ່ມແຫຼະພີ່ນ້ອງ ງົວກໍເຈົ້າ ໄປ ມາຫາຢູ່ແນວກິນພີ່ນ້ອງ. ນີ້ຜັກນອກນີ້ເດ້ ນີ້ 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 ນີ້. ເອົາຕົວງາມໆ ແຕ່ວ່ານີ້ຍັງທັນ ແຕ່ວ່າບໍ່ທັນໃຫຍ່ເນາະ. ໂດຍ. ບໍ່ໃຫຍ່ກໍແຊບຕົວນີ້. ກິນນຳໝີ່ ແຊບ. ກັບໝີ່ຫັ້ນບໍ່? ໂດຍ ໂດຍ. ອໍ. ຄັນຕຳສົ້ມກໍແຮງຄັກ ຕຳສົ້ມ. ຜັກນອກນີ້ນະ ຢູ່ຫັ້ນແຮງຫຼາຍ. ຕອນຂ້ອຍໄປຍ່ຽງຂຽດ ຂ້ອຍເຫັນ. ພວກນ້ອງກໍຍ່ຽງຂຽດບໍ່? ໂດຍ. ບາງເທື່ອກໍຍ່ຽງ ບາງເທື່ອກໍບໍ່ຍ່ຽງ. ໂອ້ ຜັກນອກພີ່ນ້ອງ ມາເກັບຜັກນອກແດ່ ແລ້ວກະ ນີ້ ເກັບຜັກກູດແດ່ເດ້. ມັນຊິເປື້ອນເດີ. ພໍໄດ້ກິນແລ້ວ ກິນແລງແລ້ວນີ້. ໂດຍ. ໄດ້ຄາບໜຶ່ງແລ້ວນີ້ ນີ້. ໄດ້ກິນຄາບໜຶ່ງ ແລ້ວຄາບໜຶ່ງ ແລ້ວແລງແລ້ວນີ້. ໂດຍ. ໄດ້ຜັກກູດແດ່ ຜັກນອກແດ່ນີ້ ກັບເຫັດຫູໜູ. ແກງໃສ່ກັນນັ້ນຄັກ. ບັນຍາກາດຍາມແລງເນາະ ພີ່ນ້ອງເນາະ ທາງບ້ານເຂົາ ເພາະວ່າເປັນບ້ານນ້ອງສາລີນີ້ຢູ່ແຈສຸດເດ້ພີ່ນ້ອງ. ຄ່ອຍໆເດີ. ເກັບຜັກນອກ ອອກເລີຍ ມັນເປື້ອນ ເກັບຜັກກູດ ເປື້ອນກະດ້ານ. ເປື້ອນລ້າງອີກ. ແຕ່ນີ້ໄປມີແຕ່ນາເຂົາເນາະ. ໂດຍ. ພຸ້ນແຫຼະ. ຮອດພຸ້ນເນາະ. ນ້ຳນີ້ເຂົາເອົາເຈາະ ເຂົາເອົາແຕ່ໃສນ້ຳນີ້? ຫ້ວຍຮີກຄືກັນ ແຕ່ວ່າເຂົາຕັນຢູ່ພຸ້ນ. ຢູ່ພຸ້ນບໍ່? ນ້ຳໂຮງຜາຍ. ອໍ ເຂົາຕັນເປັນນ້ຳ. ບໍ່ຈັກເລີຍ ເຂົາຕັນ ກໍນ້ຳຫ້ວຍຮີກຄືກັນ ເຂົາຕັນນະ ເຂົາກໍເອົາທໍ່ໃສ່. ແລ້ວກໍລົງ ຕໍ່ລົງມາເນາະ. ໂດຍ. ໂດຍ. ເຂົາເອົານ້ຳຫ້ວຍນີ້ແຫຼະ ແຕ່ວ່າມັນມີຮ່ອງລະບາຍເຂົາ. ໂດຍ ຮ່ອງລະບາຍຢູ່ພຸ້ນ ໄປ ຮ່ອງລະບາຍ ແລ້ວກໍມາລົງໃສ່ນາ ແລ້ວກໍຕໍ່ໆກັນໄປ. ພານ້ອງມາຫາແນວຢູ່ແນວກິນຍາມແລງພີ່ນ້ອງເອີຍ. ຜັກກູດ ຜັກນອກ ຜັກນອກນີ້ລວກເອົາແລ້ວເນາະ. ນີ້ບໍ່ທັນໄດ້ໃຫຍ່ເດ້ນີ້. ບໍ່ໃຫຍ່ກໍຢາກກິນ ຫອມແຊບ. ບັດນີ້ພວກນ້ອງຊິເຮັດແນວໃດກິນນີ້? ຕົ້ມເອົາບໍ່ ລວກເອົາບໍ່? ຕົ້ມປະມານ ຕົ້ມມາແລ້ວເນາະ. ໂດຍ. ລວກຈ້ຳກັບແຈ່ວນັ້ນນະ. ຜັກນອກນີ້ຂົ້ວ ຂົ້ວຕົວນີ້ ຂົ້ວເອົາບໍ່? ຂົ້ວກໍໄດ້ ຕົ້ມກໍໄດ້ ຂົ້ວມັນແຊບ ຄັນຂົ້ວ ຂົ້ວແຊບກວ່າ. ພຸ້ນເດ້ ເດັກນ້ອຍມາຫາແລ້ວພຸ້ນ ຈັກແມ່ນລະຫັ້ນ. ໄປ ເດີນທາງກັບພີ່ນ້ອງ ເພາະວ່າເຮົາລົງມາແຕ່ຫ້ວຍເນາະ. ໂດຍ. ຂຶ້ນມາແລ້ວກໍເກັບຢູ່ຕາມທົ່ງນາອີກ ເກັບຜັກນອກ. ນີ້ໆໆ ຢູ່ນີ້ມັນງາມເດ້ ນີ້ໆ ແຮງງາມນີ້ ນີ້ ຢູ່ນີ້ມັນຫຼາຍເດ້ ນີ້ງາມ. ຂ້ອຍມັກຢູ່ຜັກນອກນີ້ ເຮັດກິນນີ້ ແບບວ່າລວກຈ້ຳແຈ່ວນະ. ອູ້ຍ ນ້າບ່າວຊິເອົາບໍ່? ບໍ່ແມ່ນນ້າບ່າວ ບໍ່ເອົາ ບໍ່ເອົາດອກ. ດີດອກ ມີເພັດສາ ລະວັງເດີ. ງາມເດ້ຢູ່ນີ້ເດ້ ງາມໄວ້ຫັ້ນ. ໂດຍ. ບັດງາມແນວໃດບ້ານເຈົ້າເອີ້ນ? ງາມ ເລາະ ເລາະ ນີ້ໆ ນີ້ຫັ້ນ. ບ້າ ໝ່ອງນີ້ແຮງຫຼາຍເນາະ. ໂດຍ. ໝ່ອງນີ້ໄດ້ຫຼາຍເດ້ ເກັບຜັກນອກພີ່ນ້ອງເອີຍ ຫຼາຍເຕີບ ຕາມທົ່ງນາ ຕາມທຳມະຊາດ ກິນທຳມະຊາດ. ໝ່ອງພຸ້ນແຫຼະ ບ້ານນ້ອງສາລີ ເຂົາຊິເຮັດຫັ້ນ ໝ່ອງນັ້ນແຫຼະ. ຫິ້ວອອກເບິດເລີຍ ພໍດີເຫັນເບິດແລ້ວ ຍາມທົ່ງນານະ ອູ້ ຫຼຽວ ຂຽວງາມແລ້ວ ພີ້. ເກັບ ເກັບ ພີ່ນ້ອງນີ້ ພີ້ ຊິເຄິ່ງແລ້ວ. ໄດ້ຫຼາຍແລ້ວເດ້ບັດນີ້ ໄດ້ອາຫານແລງແລ້ວພີ່ນ້ອງ. ໄດ້ແນວຢູ່ແນວກິນ ຫາແນວຢູ່ແນວກິນຕາມທົ່ງໄຮ່ທົ່ງນາ ແລ້ວກະຕາມຫ້ວຍຕາມຮ່ອງ ຫາເກັບຜັກກູດ. ບັນຍາກາດທາງບ້ານນອກ ເບິ່ງຕິ ທາງບ້ານຂ້ອຍນີ້ຝົນຕົກແລ້ວ ທາງບ້ານຂ້ອຍ ທາງປາກຊ່ອງຫັ້ນ ພໍຍິນຟ້າຮ້ອງຢູ່ ຫຶມໆໆໆ ຢູ່ທາງນັ້ນ. ໂທມາບໍ່? ຮະ? ໂທຫາບ້ານ ບໍ່ເຫັນເດ້ ຄືວ່າ ບໍ່ ເບິ່ງຈາກຟ້າຮ້ອງກໍຮູ້ແຫຼະ. ເອີ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ມາຫາແນວຢູ່ແນວກິນກັບພວກນ້ອງໆເນາະ. ນີ້ແຫຼະ ວິຖີຂອງຊົນເຜົ່າ ວິຖີຂອງຊາວລາວ ຫຼືວ່າຊາວຊົນນະບົດພີ່ນ້ອງ. ໄປ ພໍແລ້ວສ່ຳນີ້. ພໍແລ້ວ ຫຼາຍແລ້ວ ໄດ້ກິນ ໄດ້ອາຫານແລງແລ້ວນີ້. ໂດຍ. ໄປຫາໝ່ອງທີ່ວ່າເຂົາເຈົ້າຂຸດນ້ຳສ້າງຕັກນ້ຳ. ໂດຍ. ໂອ້ ນີ້ແຫຼະ ແຕ່ນີ້ແຫຼະເນາະ ເຮົາເລາະໄປເມື່ອກີ້ເນາະ. ໂດຍ ແຕ່ນີ້ຮອດພຸ້ນ ພຸ້ນ ຮອດພຸ້ນກໍຂຶ້ນ ຂຶ້ນ ນ້ຳກໍເລິກເຕີບເດ້ ນ້ຳ. ໂດຍ. ນ້ຳນີ້ໄຫຼຕະຫຼອດປີເລີຍ. ຕອນນ້ຳຖ້ວມນີ້ຂຶ້ນສ່ຳນີ້ເດ້. ຮອດນີ້ ຖ້ວມໝົດເລີຍເນາະ ແຖວນີ້ເນາະ. ໂດຍ. ແຕ່ວ່າກໍອາບເດ້ ແຖວນີ້ອາບ ອາບ ອາບຄືກັນບໍ່? ໂດຍ. ຂຶ້ນຢູ່ນີ້ວ່າ ກໍລົງນີ້ ຢູ່ພຸ້ນເຮົາອາບ ຮອດນີ້ຮອດພຸ້ນ. ອໍ ຂີ້ດື້ນີ້ ເດ້ ໄດ້ຍິນສຽງຂຽດສຽງກົບຢູ່ຫັ້ນ ແອດໆໆໆ ຂຽດຂີ້ມົກ. ຕອນກາງຄືນນີ້ ໂອ້ຍ ກາງຄືນນີ້ແຮງໆ ແລ້ວເນາະ. ໂດຍ. ແອດໆໆໆ ເດີ ຂຽດຂີ້ມົກ. ບັດເມືອເຮືອນຍັງໄດ້ຍິນເດີ. ແອດໆໆ ຂຽດມັນຮ້ອງ. ບັດກະຍ່າງໄປ ໄປທາງນີ້. ຫຼັງຈາກນີ້ກໍຊິໄປຫານ້ອງເດີມພີ່ນ້ອງ ຊິຖ່າຍນ້ອງເດີມເບິ່ງ. ມີບໍ່? ຕັກນ້ຳເມືອມັນນີ້. ເດັກນ້ອຍ ເຈົ້າບໍ່ໃສ່ເສື້ອ ເຈົ້າຢູ່ຫຼັງໄວ້. ຫັ້ນ ເອີ້ນນ້ອງເຈົ້າມາຢູ່ຫຼັງຂ້ອຍໄວ້. ລາວບໍ່ໃສ່ເສື້ອ ລາວບໍ່ໃສ່ເສື້ອ. ບໍ່ໃສ່ເສື້ອ ບໍ່ໃສ່ໂສ້ງ. ລ້າງ ລ້າງ. ໝ່ອງທີ່ວ່າເຂົາເຈົ້າຂຸດນ້ຳສ້າງ. ຫອຍ ໄດ້ຫອຍ. ຕັກ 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 ເຈົ້າຄຸນ ແນວເຮົາບຸເດ້ ເຈົ້ານະຕັກແຕ່ນ້ຳສ້າງຫັ້ນກໍໄດ້. ນ້ຳສ້າງໝ່ອງບ່າວຕຽງລາວຂຸດກັບທີມງານ. ຫຼາຍຄົນແລ້ວເນາະ ເຂົາເຈົ້າຂຸດເນາະ. ມື້ນີ້ກໍໄດ້ແນວຢູ່ໄດ້ກິນພີ່ນ້ອງ ຕາມວິຖີຊົນນະບົດ ແຕ່ວ່າຕາມວິຖີຊົນເຜົ່າ. ລາວບໍ່ໃສ່ເສື້ອເດ້ ບໍ່ໃສ່ເສື້ອ ໃສ່ໂສ້ງ. ຕັກ. ເອົາ ຕັກນະ. ຈັກລູກຜູ້ໃດນີ້ນະ. ໂອ້ ຈັກເດ້. ກິນນ້ຳກ່ອນ ເມື່ອຍ ເມື່ອຍ. ນ້ຳສ້າງ. ໂອ້ ບັນຍາກາດຍາມແລງພີ່ນ້ອງໄປເດ້. ຕາເວັນກຳລັງຕົກດິນ. ອ້າວ ນ້ອງກໍຕັກຄູ່ມື້ບໍ່ຢູ່ນີ້? ໂດຍ ຄູ່ມື້ນະ. ຕັກນ້ຳກິນ ນີ້ແຫຼະ. ຕັກນ້ຳ ລ້າງຜັກ. ນີ້ກໍເຮັດຊຸບນີ້ຄັກເດ້ນີ້ ເຮັດຊຸບນີ້. ເປັນບໍ່ເຮັດຊຸບ? ບໍ່. ອໍ ຂ້ອຍນີ້ບໍ່ເປັນ. ເຮັດຊຸບມັນ ຊຸບໝາກແຕງ ຊຸບຜັກນີ້. ຊຸບຜັກບໍ່ເປັນ. ຊຸບຜັກຍອມ ຊຸບໝາກແຕງເປັນ. ຊຸບຜັກນີ້ຍອມ ຊຸບໝາກແຕງເປັນ. ໂດຍ. ຊຸບແບບໃສ່ເກືອ ແປ້ງນົວ ໃສ່ໝາກເຜັດ. ຕັກນ້ຳແລ້ວລະ. ຕັກເລີຍ ເອົາມາ. ບັດນີ້ນ້ອງເທຈັ່ງໄດ້ກິນນີ້. ນີ້ບໍ່? ຂົ້ວ ຂົ້ວ. ໂດຍ. ຈັກໜ້ອຍພວກເຂົາຊິຂົ້ວ ໃຫ້ເບົາຖ່າຍເລີຍ ໂກ. ໂດຍ ໂດຍ. ນ້າບ່າວ. ມີແຕ່ນ້າບ່າວ. ເອີ້ນບ່າວກໍໄດ້ ເອີ້ນອ້າຍກໍໄດ້. ໂດຍ ອ້າຍ. ເອີ້ນອ້າຍໂລດ. ອ້າຍດີກວ່າ. ອ້າຍດີກວ່າ. ຝາຫ້ອງ ບັດເລີຍ. ຝົນຊິຕົກແລ້ວເດ້. ຊິເມືອຂົ້ວ. ໄປໃສພໍ່ເຖົ້າ? ໄປເບິ່ງງົວ. ໂອ້ໂຫ. ໄດ້ແນວຢູ່ແນວກິນພີ່ນ້ອງ ຍາມແລງໆ ຖ້າດຸກໍມີແນວກິນ ຖ້າບໍ່ດຸກໍບໍ່ມີແນວກິນ. ພໍແລ້ວ. ໄປ ບັດນີ້. ບ່ອນນ້ອງລະອາບຢູ່ລຸ່ມພີ່ນ້ອງ ບ່ອນນີ້ບ່ອນຕັກນ້ຳກິນນີ້ ຕັກແລ້ວກໍຕົ້ມແລ້ວເນາະ ຕົ້ມແມ່ນບໍ່? ຕົ້ມ ຄັນບໍ່ຕົ້ມນີ້ ໂອ້ຍ ອອກນີ້ ອອກໜ້ອຍໜຶ່ງ. ໜັກຫຼາຍ. ນີ້ເອົາໃສ່ອີກ ໃສ່ເອົາເມືອເລີຍ ດຽວນີ້ລ້າງຖ້ວຍ. ເອົາເມືອໄດ້ບໍ່ ຫຼືຊິລ້າງອີກ? ບໍ່ ເອົາເມືອເລີຍນັ້ນ. ແລ້ວຈັ່ງລ້າງຢູ່ພຸ້ນອີກບາດນີ້. ເອົາມີດມາຕັດຮາກຕັດຫຍັງມັນຄັກແນ່. ໂດຍ ຢູ່ເຮືອນນີ້ ຖ້າເຮັດຊຸບນີ້ມີແຕ່ລ້າງໃຫ້ມັນສະອາດ ໂອ້ຍ ສະບາຍ. ດີ ຕາມນີ້ລົງໄປ ເມືອ ຫ້ວຍ ໄປ ເມືອ. ຍອດໜຶ່ງນະ ປົກ ບາດນີ້ ເລິກນ້ຳສ້າງ. ໄປ ບາດນີ້ ກັບບ້ານພີ່ນ້ອງ. ນ້ຳສ້າງລາວ ໄຫວບໍ່? ໄຫວຢູ່. ໄປແລ້ວພີ່ນ້ອງ. ວ້າວ. ຕັກນ້ຳແລ້ວກະໄດ້ແນວຢູ່ແນວກິນເນາະພີ່ນ້ອງເນາະ. ລ້າງຢູ່ເຮືອນອີກບຶດໜຶ່ງກະແລ້ວ ກໍກິນມັນ. ຜັກກູດ ຜັກກູດ ຜັກງອກ. ບັນຍາກາດຍາມແລງໆເດີພີ່ນ້ອງເດີ ທາງບ້ານນ້ອງສາລີ ຕາເວັນກຳລັງຊິຕົກດິນ. ນີ້ແຫຼະບ້ານຂອງນ້ອງ ມື້ນີ້ມາຖ່າຍທຳ ຖ່າຍວິຖີຊົນເຜົ່າເນາະ. ກ່ອນ ເມື່ອຍ ເມື່ອຍມາກເລີຍ ເມື່ອຍ ຫາປາ ຫາຜັກ. ໄດ້ບໍ່ແລ້ວບາດນີ້ ນີ້ ນ້ຳມັນບໍ່ໃສ່. ໂອ້ ເມື່ອຍ ພັກໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ນ້ອງທັງສອງເພິ່ນເມື່ອຍຢູ່ບໍ່? ເມື່ອຍ. ເມື່ອຍເນາະ ເປົ່າກູກໍເມື່ອຍຄືກັນພີ່ນ້ອງເອີຍ. ປ້າ ຕອນນີ້ກໍໄດ້ແນວຢູ່ແນວກິນແລ້ວເນາະ. ໂດຍ. ໄດ້ຜັກກູດ ແລ້ວກໍຫອຍ ໂດຍ ແລ້ວກໍຜັກນອກ. ນອກ ໂດຍ. ເບົາໂກກໍເມື່ອຍ ເກັດເອົາໜູນີ້. ໂດຍ. ນ້ອງລາວຕົວນີ້ ນີ້ບໍ່ນ້ອງລາວນີ້ ນີ້. ໂດຍ ໂດຍ. ສະບາຍດີເປັນບໍ່? ນົບ ນົບ ນົບຫຍ້າ. ສະບາຍດີເວີຍ. ສະບາຍດີ. ສະບາຍດີ. ລາວຍັງນ້ອຍໆ ພີ່ນ້ອງເອີຍ ຖ່າຍລາວແຕ່ຍັງນ້ອຍໆພຸ້ນແຫຼະ ຝາແຝດເນາະ ຜູ້ນີ້ເນາະ. ໂດຍ. ຜູ້ໜຶ່ງບໍ່ສະບາຍ. ຮະ? ຜູ້ໜຶ່ງບໍ່ສະບາຍ. ຜູ້ໜຶ່ງບໍ່ສະບາຍ. ບໍ່ສະບາຍ ແຕ່ວ່າເຊົາແລ້ວ. ອໍ. ຜູ້ນີ້ບໍ່ສະບາຍແລ້ວກໍເຊົາ. ໂດຍ ແລ້ວຜູ້ໜຶ່ງອີກ ຜູ້ໜຶ່ງອີກ. ນ້ອງນ້ອຍກໍບໍ່ສະບາຍ. ນ້ອງນ້ອຍ ລາວເປັນອີ່ຫຍັງ? ບໍ່ສະບາຍ ໄຂ້ຂຶ້ນ. ດົນນະບໍ່? ຈັກມື້ລະ? ເຈັບຢູ່ຫັ້ນ. ຈັກມື້ລະ? ເຈັບກະເພາະ. ເປັນອາທິດລະ. ເປັນອາທິດລະ. ໂດຍ. ເພາະວ່າບ່າວໂກມາ ບໍ່ໄດ້ມາ ກິນບໍ່ຢາກລາວວ່າ. ລາວບໍ່ກິນເຂົ້າ. ຢາ. ໂດຍ. ກະເພາະຂຶ້ນ ຂ້ອຍວ່າ ໂອ້ຍ ກິນເຂົ້າແດ່. ບໍ່ຍອມກິນ ບໍ່ແຊບ. ໂດຍ ນີ້ ກິນແບບໃດກໍບໍ່ເຂົ້າ ບໍ່ລົງ. ກິນບໍ່ໄດ້ກໍບໍ່ແຊບ ບໍ່ລົງເນາະ. ໂດຍ. ໂດຍ. ເປັນໄຂ້ພີ່ນ້ອງເອີຍ ໄຂ້ເປັນທິດລະບໍ່? ໂດຍ. ເປັນທິດ. ໂຕ ອີ່ຕົນພີ່ນ້ອງເອີຍ ລຸກກໍບໍ່ໄຫວ. ນີ້ລາວນອນບໍ່? ໂດຍ. ມີແຕ່ຜູ້ນີ້ລຸກມາໄດ້ເນາະ. ໂດຍ. ໂທ້ ພໍ່ແມ່ພີ່ນ້ອງເອີຍ ນີ້ລະໄຂ້ກ່ອນ ແຕ່ວ່າເຊົາແລ້ວ. ຜູ້ນີ້ໄຂ້ກ່ອນແລ້ວກໍເຊົາ. ໂດຍ. ຜູ້ໜຶ່ງອີກ. ອໍ ຜູ້ໜຶ່ງອີກ ລຽນກັນເນາະ ສອງອ້າຍນ້ອງພີ່ນ້ອງເອີຍ ຝາແຝດເດີພີ່ນ້ອງເດີ. ຂ້າງຂ້ອຍກໍບໍ່ສະບາຍຄືກັນ. ໂອເຄພີ່ນ້ອງເອີຍ ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະ ເພາະວ່າມືດຄ່ຳແລ້ວ ບ່າວໂກກໍຊິກັບໄປຫາບ້ານນ້ອງເດີມ ໄປຖ່າຍນ້ອງເດີມອີກພີ່ນ້ອງເອີຍ. ເອົາ ພີ່ນ້ອງ ຜູ້ໃດເຫັນຄລິບນີ້ກໍສາມາດຄອມເມັນໄດ້ ແລ້ວກໍຝາກກົດໄລກົດແຊເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກໍນ້ອງສາລີ ແລ້ວກໍນ້ອງ ໂດຍ. ນ້ອງຫານເນາະ. ໂດຍ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງ. ໂດຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີ. ບາຍບາຍນະ ບາຍບາຍ. ບາຍ. ແລ້ວເຈີກັນໃນຄລິບໜ້າ.